ນຜູ້ຊົມເນາະ ຖ້າຫາກວ່າໄດ້ມາຢ້ຽມຢາມຮ້ານອາຫານເບື້ອງໜ້ານີ້ ຕ້ອງສັ່ງເມນູນີ້ມາຊິມໃຫ້ໄດ້ເດີ ກັບປູຜັດຜົງກະຫຼີ່ເນາະ ຫຼືຖ້າແມ່ນໃຜທີ່ວ່າ ໂອ້ຍ ນີ້ແຫຼະເພີ່ມສະເໜ່ໃຫ້ກັບຍິງລາວເຮົາ ຢາກປຸງແຕ່ງຢູ່ບ້ານກໍໄດ້ເຊັ່ນດຽວກັນເນາະ. ຖ້າຫາກວ່າບໍ່ມີເວລາ ມາໄດ້ທີ່ຮ້ານອາຫານຕົ້ນນ້ຳ ເຊິ່ງວ່າພໍ່ຄົວແສງເນາະ ຊ່ວຍແນະນຳແດ່ວ່າກ່ຽວກັບວ່າມາຈັ່ງໃດ ເຮັດແນວໃດເນາະ ຈຶ່ງຊິມາຫາຮ້ານອາຫານຕົ້ນນ້ຳນີ້ໄດ້. ເຈົ້າ ນີ້ກໍຄືຮ້ານອາຫານຕົ້ນນ້ຳນີ້ເລີ່ມຕົ້ນເນາະ ມັນເປັນທາງສາມແຍກໂຄດສີນວນເນາະ ເລີ່ມຕົ້ນແຕ່ຮ້ານອາຫານພິຊຊາ 112 ເນາະ ເຈົ້າ ແລ້ວກໍຕົງກັນຂ້າມ ເຈົ້າ ແມ່ນແລ້ວ ຈະເຂົ້າມາທາງໄປສະພານໝໍ້ເນາະ ເຂົ້າມາປະມານ 200 ແມັດ ຈະເຫັນຮ້ານອາຫານຕົ້ນນ້ຳທີ່ກ້ຳຊ້າຍມື ເຈົ້າ ສາມແຍກລາວສິງກະໂປເນາະ ຂີ່ເຂົ້າມາໂລດເນາະ ມີເສັ້ນທາງສາຍໃໝ່ເນາະ. ເອົາເປັນວ່າເມນູຕ່າງໆ ກໍຕ້ອງຂໍຂອບໃຈ ຖ້າບໍ່ໄດ້ພໍ່ຄົວ ເຮົາກໍບໍ່ຮູ້ເຄັດລັບ ຫຼືວ່າ ເຈົ້າ ສູດເມນູອາຫານຕ່າງໆເນາະ ຕ້ອງຂໍຂອບໃຈພໍ່ຄົວຫຼາຍໆເດີ. ເຈົ້າ ເອົາເປັນວ່າເນາະ ທ່ານຜູ້ຊົມທາງບ້ານນີ້ ຕື່ນຂຶ້ນມາມື້ອື່ນໄປຕະຫຼາດກັນໄດ້ແລ້ວເນາະ ຊອກຫາສ່ວນປະກອບຕ່າງໆ ມາລອງປຸງແຕ່ງເບິ່ງ ແຕ່ຖ້າຫາກວ່າເຮັດອອກມາໜ້າຕາບໍ່ຄືແນວນີ້ເນາະ ຕ້ອງມາທີ່ນີ້ເລີຍເດີ ຮ້ານອາຫານຕົ້ນນ້ຳ ຫຼືຕາມມາບໍ່ຖືກເນາະ. ຟັງແລ້ວ ຄົນໃດເນາະຍັງຂ້ອງໃຈ ເບິ່ງໄດ້ທີ່ເບີໂທທີ່ກຳລັງຂຶ້ນທີ່ໜ້າຈໍໃນຕອນນີ້. ເວລາມີປະຈຳປີ ຂໍເວລາໄປໄຈ້ປູກັນກ່ອນໜ້ອຍໜຶ່ງເນາະ. ເອົາເປັນວ່າໃຫ້ທ່ານຜູ້ຊົມເຮົາຊົມສິ່ງໜ້າສົນໃຈ ຫຼັງຈາກນັ້ນໄປພົບກັບນ້ອງຕານ້ອຍ ແລະກະນ້ອງເປີ້ນກັນເລີຍ. ສຳລັບຕອນນີ້ປະຈຳປີໄປກ່ອນເດີ.